ສະບາຍດີພີ່ນ້ອງ, ສຳລັບໃນຄ່ຳຄືນນີ້ເນາະ, ຂອບຄຸນພະເຈົ້າສຳລັບທຸກສິ່ງຢ່າງທີ່ພະເຈົ້າອະນຸຍາດໃຫ້ເຮົາມີລົມຫາຍໃຈ, ໃຫ້ເຮົາມີຊີວິດຢູ່ຈົນເຖິງບັດນີ້ ແລະ ສຳລັບພວກເຮົາທີ່ຢູ່ປະເທດອາເມລິກາເນາະ ທີ່ໄດ້ກັບບ້ານຈາກການທຳມາຫາກິນ ກໍຂອບຄຸນພະເຈົ້າ. ຂ້ານ້ອຍເອງໃນວັນນີ້ກໍໄປໂບດຊ້ອມເພງເນາະ, ຊ້ອມເພງກັບມາກໍຂອບຄຸນພະເຈົ້າ, ກໍກິນເຂົ້າກິນນ້ຳ ແລ້ວກໍມີເຫື່ອມີແຮງ. ຂອບຄຸນພະເຈົ້າທີ່ຈະມີໂອກາດໄດ້ໜູນໃຈພີ່ນ້ອງອີກເນາະ. ກໍເໝືອນເວົ້າກັບພີ່ນ້ອງວ່າ ທຸກໆວັນສຸກເນາະ ທີ່ຈະເຂົ້າມາ, ທຸກໆວັນສຸກຈະເຂົ້າມາ ແລ້ວກະໜູນໃຈ, ມີສິ່ງໃດກໍຈະແບ່ງປັນສິ່ງໃດທີ່ພະເຈົ້າວາງໃນຫົວໃຈ ແລະ ສິ່ງໃດທີ່ເປັນພະພອນໄດ້ຮັບສິ່ງໃໝ່ໆ, ການສອນຈາກພະເຈົ້າ ຫຼື ປະສົບການ ກໍຈະເອົາມາແບ່ງປັນກັບພີ່ນ້ອງເນາະ. ເພາະວ່າທຸກສິ່ງທີ່ພະເຈົ້າໃຫ້ແກ່ຊີວິດຂອງເຮົານີ້ນະ, ບໍ່ພຽງແຕ່ວ່າຈະປະທານໃຫ້ແກ່ຊີວິດຂອງເຮົາ, ແຕ່ພະເຈົ້າຕ້ອງການຢາກໃຫ້ຊີວິດຂອງເຮົານີ້ຈະເປັນພະພອນແກ່ຜູ້ອື່ນ. ສະນັ້ນ ເມື່ອເຮົາໄດ້ຮັບສິ່ງໜຶ່ງສິ່ງໃດ, ເຮົາກໍສາມາດທີ່ຈະແບ່ງປັນເນາະ. ຄືຂ້ານ້ອຍໄດ້ຮັບຄວາມຊື່ນຊົມຍິນດີ ຫຼື ກຳລັງ ຫຼື ຖ້ອຍຄຳທີ່ມາຈາກພະເຈົ້າແຕ່ລະມື້ແຕ່ລະວັນເຂົ້າມາໃນຊີວິດ, ຂ້ານ້ອຍກໍຈະເອົາສິ່ງເຫຼົ່ານີ້ແບ່ງປັນໄປເນາະ. ຂອບຄຸນພະເຈົ້າເນາະ, ມີພີ່ນ້ອງເລີ່ມເຂົ້າມາແລ້ວ ກໍຂອບຄຸນພະເຈົ້າ. ສະບາຍດີ, ຄິດວ່າຈະຂໍເອີ້ນພີ່ເນາະ, ພີ່ນັນຕາເນາະ. ຄິດວ່າເພິ່ນ ຖ້າວ່າເດົາຜິດ ຄືຊິແມ່ນຢູ່ລັດຟີລາເດລເຟຍເນາະ ຫຼືວ່າເວີຈີເນຍແຫຼະ, ຄິດວ່າຢູ່ເວີຈີເນຍຫຼາຍກວ່ານະ. ຂອບຄຸນພະເຈົ້າ, ແລ້ວກໍມີພີ່ນ້ອງທີ່ຄິດວ່າຂຽນມາຈາກປະເທດໄທເນາະ, ຂອບຄຸນພະເຈົ້າເນາະ. ສຳລັບໃນເຊົ້າວັນໃໝ່ເນາະ, ສຳລັບພີ່ນ້ອງຢູ່ປະເທດໄທ ປະເທດລາວ ກໍຂອບຄຸນພະເຈົ້າ. ໂອເຄ, ແຕ່ລະວັນສຸກກໍຄືເວົ້າແຫຼະ, ເຮົາຈະຄອຍໜູນໃຈກັນເຂົ້າໄປ, ໜູນໃຈກັນ ແລະ ມີສິ່ງໃດກໍຄອຍເວົ້າເນາະ. ໃນມື້ຄືນທີ່ຜ່ານມາ, ມື້ຄືນແລ້ວນີ້ ມີພີ່ນ້ອງຂຽນມາຈາກປະເທດລາວ, ຂຽນໃສ່ໃນອັນນາ ໃນເພຈນີ້ແຫຼະ ໄດ້ຂຽນບອກວ່າ ຢາກໃຫ້ແບ່ງປັນລະຫວ່າງຄວາມແຕກຕ່າງສຳລັບຄຸນຄ່າຂອງວັນເສົາ ຫຼື ວັນສະບາໂຕ ແຊເບັດ ກັບວັນທິດ, ອັນໃດມີຄຸນຄ່າ ມີຄວາມສຳຄັນກວ່າກັນ. ແຕ່ວ່າບັດນີ້ຈະບໍ່ແບ່ງປັນເລື່ອງນັ້ນ, ຈະເອົາເລື່ອງໃໝ່ມາເວົ້າ, ແຕ່ວ່າຄິດວ່າແມ່ນສຸກໜ້າເນາະ ຈະເອົາເລື່ອງນັ້ນມາເວົ້າ. ສະບາຍດີເນາະ, ວັດຊະລິນເນາະ, ນີ້ມາຈາກປະເທດໄທເນາະ, ເຮົາກໍເຄີຍຄຸຍເຄີຍລົມກັນ. ພະເຈົ້າອວຍພອນເດີ, ພະເຈົ້າອວຍພອນ. ກໍດີໃຈທີ່ໄດ້ມີໂອກາດ, ເຖິງວ່າບໍ່ໄດ້ເວົ້າຄຸຍກັນ, ແຕ່ວ່າພີ່ນ້ອງຂຽນເຂົ້າມາເຮົາກໍເຫັນເນາະ, ຜູ້ໃດຂຽນເຂົ້າມາເຮົາກໍເຫັນ. ຂອບຄຸນພະເຈົ້າ. ໂອເຄ, ໃນວັນນີ້ຈະໜູນໃຈກ່ຽວກັບເລື່ອງສະພາບການຂອງຫົວໃຈ, ພາວະຂອງຫົວໃຈເນາະ, ເລື່ອງຫົວໃຈ. ຖ້າພີ່ນ້ອງຢູ່ເມກາ, ພີ່ນ້ອງຈະໄດ້ຍິນຂ່າວທີ່ເຫດການເກີດຂຶ້ນໃນມື້ວານນີ້ເນາະ, ຄືນວານນີ້ ມີການຍິງກັນ, ມີການຂ້າກັນ ຢູ່ທີ່ເມືອງໃຫຍ່, ຢູ່ທີ່ລັດເທັກຊັສ ແລະ ຢູ່ທີ່ລັດເທັກຊັສ ເມືອງດາລັສເນາະ, ເປັນເມືອງໃຫຍ່. ເມື່ອເວລາມີການປະທ້ວງ ແລະ ມີຜູ້ຊາຍຄົນໜຶ່ງ, ພາສາອັງກິດວ່າສະໄນເປີເນາະ, ແປວ່າລັກຍິງ, ລັກຍິງຕຳຫຼວດ 12 ຄົນ, ຍິງຕຳຫຼວດ 12 ຄົນ ແລະ ຕາຍຫ້າຄົນ. ຕຳຫຼວດຫວັງວ່າຈະຂ້າຕຳຫຼວດຄົນຂາວ. ຄົນທີ່ຍິງນັ້ນເປັນຄົນດຳ ແລະ ມີອາຍຸ 25 ປີ. ລາວເຄີຍເປັນທະຫານມາກ່ອນ, ລາວເຄີຍເປັນທະຫານມາຈາກອັຟການິສຖານ, ແຕ່ໃນວັນນັ້ນລາວໄດ້ຍິງເນາະ, ຍິງຄົນ, ຍິງຕຳຫຼວດຕາຍຫ້າຄົນ ແລະ ເຈັດຄົນເຈັບ. ສະບາຍດີ ລາລາ. Hi Lala, I'm not sure where you from. ໂອເຄ, ບໍ່ເປັນຫຍັງເນາະ. ຢາກໜູນໃຈພີ່ນ້ອງ ຈະເອົາເລື່ອງນີ້ມາເວົ້າ ແລ້ວກໍຈະເອົາພະຄຳຂອງພະເຈົ້າບວກເຂົ້ານຳ. ແລ້ວໃນຕາມທີ່ຣີພໍເຕີ ຫຼືວ່ານັກຂ່າວ ຫຼືວ່າຫົວໜ້າຂອງຕຳຫຼວດນີ້ ເຂົາບອກວ່າ ຊາຍຄົນນີ້ນະ ລາວຫວັງຈະຂ້າຕຳຫຼວດຈາກເທນເນຊີ. Yes, hello. ວ່າລາວຫວັງຢາກຈະຂ້າຕຳຫຼວດຄົນຂາວ ແລ້ວລາວຂ້າໄດ້ຫ້າຄົນ, ລາວຍິງຕາຍຫ້າຄົນ. ຊາຍຄົນນີ້ລາວມີແຜນການ, ລາວມີແຜນການວ່າຈະຂ້າ, ລາວວາງແຜນມານານແລ້ວ. ຈິດໃຈຂອງລາວນີ້ເຕັມໄປດ້ວຍຄວາມກຽດຊັງ, ຈິດໃຈຂອງລາວເຕັມໄປດ້ວຍຄວາມຂົມຂື່ນ ແລະ ການບໍ່ໃຫ້ອະໄພ. ຈິດໃຈຂອງລາວເຕັມໄປດ້ວຍຄວາມໂຫດຮ້າຍທີ່ຢາກຂ້າຕຳຫຼວດຄົນຂາວ ແລະ ໃນທີ່ສຸດລາວກໍວາງແຜນຢ່າງດີ. ແລ້ວເມື່ອເຈົ້າໜ້າທີ່ຕຳຫຼວດໄປຄົ້ນເຮືອນລາວ ກໍພົບວ່າ ກໍໄດ້ພົບລະເບີດຈຳນວນໜຶ່ງທີ່ລາວຕຽມໄວ້, ກໍບໍ່ຮູ້ວ່າລາວຕຽມໄວ້ເພື່ອສິ່ງໃດ. ແຕ່ຢູ່ທີ່ນີ້ທີ່ກຳລັງຢາກອະທິບາຍພີ່ນ້ອງ ເປັນຫຍັງເອົາເລື່ອງນີ້ມາເວົ້າ, ຢາກໃຫ້ພີ່ນ້ອງຮູ້ວ່າ ທຸກສິ່ງຢ່າງທີ່ເກີດຂຶ້ນໃນສັງຄົມໂລກມະນຸດປັດຈຸບັນນີ້ນະ ມັນກໍເປັນສິ່ງທີ່ພົວພັນກັນທັງໝົດໃນພະຄຳຂອງພະເຈົ້າ, ໃນເລື່ອງລາວຂອງພະເຈົ້າ. ຊິເກີດເລື່ອງອັນໃດກໍແລ້ວແຕ່ຢູ່ໃນໂລກສັງຄົມປັດຈຸບັນນີ້ ມັນເປັນເລື່ອງຝ່າຍວິນຍານ ແລະ ມັນເປັນເລື່ອງທຸກສິ່ງຢ່າງທີ່ມັນພົວພັນກັນໃນພະຄຳຂອງພະເຈົ້າ. ດຽວຈະເອົາພະຄຳຂອງພະເຈົ້າເຂົ້າມາໃຫ້ພີ່ນ້ອງເບິ່ງວ່າ ເປັນຫຍັງຍັງເອົາເລື່ອງຊາຍຄົນນີ້ເປັນຄາດຕະກອນທີ່ຂ້າຕຳຫຼວດ, ທີ່ຍິງຕຳຫຼວດ 12 ຄົນ ຢູ່ລັດເທັກຊັສ ດາລັສເນາະ. ດຽວນີ້ກຳລັງວຸ້ນຢູ່ ອອກຂ່າວ CNN ຕະຫຼອດສອງສາມມື້ມາ. ໃນພະຄຳຂອງພະເຈົ້ານະ, ໃນພະຄຳຂອງພະເຈົ້າ ຢູ່ໃນເຢເຣມີຍາບົດທີ 17 ຂໍ້ 9 ໃນພາສາອັງກິດເຂົາບອກວ່າ "The heart is deceitful." ຫົວໃຈນີ້ເປັນຫົວໃຈມະນຸດນີ້ນະ ເປັນຫົວໃຈທີ່ຫຼອກລວງ. "The heart is deceitful above all things." ຫົວໃຈນີ້ ຫົວໃຈຂອງມະນຸດນີ້ເປັນຫົວໃຈທີ່ຫຼອກລວງກວ່າສິ່ງອື່ນສິ່ງໃດ. ແລະ ເຂົາບອກວ່າມັນ desperately wicked. Who can know it? ມັນບໍ່ພຽງແຕ່ຫົວໃຈຂອງມະນຸດນີ້ເປັນຫົວໃຈທີ່ຫຼອກລວງ ແລະ ພ້ອມກັນນັ້ນ ພາສາອັງກິດເຂົາບອກວ່າ wicked ໝາຍວ່າ wicked ເປັນວ່າ ເປັນແບບ ເປັນສິ່ງ ເປັນຫົວໃຈຂອງມະນຸດເປັນສິ່ງທີ່ຊົ່ວຮ້າຍເນາະ, ເຖິງຫຼອກລວງ ແລະ ມັນກໍຊົ່ວຮ້າຍທີ່ສຸດຢູ່ທີ່ຫົວໃຈຂອງມະນຸດ. ຢູ່ໃນເຢເຣມີຍາບົດທີ 17 ຂໍ້ 9. ເຮົາເບິ່ງໄປນຳກັນ ມີເລື່ອງລາວທີ່ບອກເວົ້າຢູ່ໃນມາລາໂກ ພະຄຳພີມາລາໂກບົດທີ 7. ຖ້າພີ່ນ້ອງມີເວລາ ພີ່ນ້ອງສາມາດອ່ານຈາກຂໍ້ 14 ໄປເຖິງຂໍ້ 23 ເນາະ ຫຼືວ່າ 23 ພາສາໄທ ແລ້ວພີ່ນ້ອງຈະເຫັນການທີ່ພະເຢຊູອະທິບາຍເລື່ອງສະພາບການ ແລະ ຫົວໃຈ. ພະເຢຊູໄດ້ອະທິບາຍໃຫ້ປະຊາຊົນວ່າ ບໍ່ແມ່ນສິ່ງທີ່ເຮົາກິນເຂົ້າໄປນະ ເຮັດໃຫ້ມະນຸດຊົ່ວເປິເປື້ອນມົນໝອງ, ແຕ່ພະຄຳພີພະເຢຊູບອກວ່າ ສິ່ງທີ່ມັນອອກມາຈາກພາຍໃນຫັ້ນ ເຮັດໃຫ້ມະນຸດເປື້ອນເປິເນາະ ຫຼືວ່າເຮັດໃຫ້ມະນຸດຊົ່ວມົນໝອງ ຫຼືວ່າບໍ່ສະອາດ. ເບິ່ງໃນພະຄຳພີ ພະເຢຊູເວົ້າເອງນະ. ເບິ່ງເດີ ຢູ່ໃນບົດມາລາໂກບົດທີ 7 ຂໍ້ 18 ຊິເວົ້າໄປຊ້າໆກັບພີ່ນ້ອງເນາະ ບໍ່ຢາກເວົ້າໄວປານໃດ. ພະຄຳພີພະເຢຊູບອກວ່າ ສິ່ງທີ່ຢູ່ພາຍນອກເຂົ້າໄປພາຍໃນມະນຸດ ຈະເຮັດໃຫ້ມະນຸດຊົ່ວມົວໝອງບໍ່ໄດ້ ເພາະວ່າສິ່ງນັ້ນບໍ່ໄດ້ເຂົ້າໄປໃນໃຈ ແຕ່ລົງທ້ອງ ແລະ ກໍຖ່າຍອອກ. ອັນນີ້ເວົ້າເຖິງການກິນ ການດື່ມ ການກິນ. ແລະ ພະເຢຊູອະທິບາຍຕໍ່ໄປວ່າ ທີ່ຊົງສອນຢ່າງນີ້ກໍເປັນການປະກາດວ່າ ອາຫານທຸກຢ່າງເປັນຂອງຊຳລະ. ພີ່ນ້ອງເບິ່ງໃນຈຸດທີ່ພະເຢຊູຈະອະທິບາຍຢູ່ ພະເຢຊູຈະເວົ້າໃນຂໍ້ທີ 20 ພະອົງຊົງກ່າວວ່າ ສິ່ງທີ່ອອກມາຈາກພາຍໃນມະນຸດ, ພາຍໃນກຳລັງເວົ້າເຖິງອອກມາຈາກໃຈ, ອອກມາຈາກທາງໃນນີ້. ສິ່ງທີ່ອອກມາຈາກພາຍໃນຂອງມະນຸດນີ້ນະ ເຮັດໃຫ້ມະນຸດຊົ່ວມົວໝອງ, ເພາະວ່າພາຍໃນໃຈ ເພາະວ່າພາຍໃນ ກຳລັງເວົ້າເຖິງພາຍໃນອີກແລ້ວ ຄືຈິດໃຈຂອງມະນຸດມີຄວາມຄິດຊົ່ວບໍ່ດີ, ການຜິດຊາຍຍິງ, ການລັກຊັບ, ການຂ້າຄົນ, ການຫຼິ້ນຊູ້ຈາກຜົວເມຍ, ການໂລບ, ການອະທຳ, ການລໍ້ລວງ, ລາຄະຕັນຫາ, ການອິດສາ, ການນິນທາ, ຄວາມຈອງຫອງ, ຄວາມໂງ່ທີ່ປ່ອຍຕົວໄປຕາມລຳພັງໃຈ. ສາລະພັດການຊົ່ວເຫຼົ່ານີ້ເກີດຂຶ້ນຈາກພາຍໃນ ແລະ ເຮັດໃຫ້ມະນຸດຊົ່ວມົວໝອງ. ຢູ່ທີ່ນີ້ພະເຢຊູກຳລັງອະທິບາຍ. ບອກວ່າສິ່ງທີ່ເຮັດໃຫ້ມະນຸດຊົ່ວນັ້ນເປິເປື້ອນມົວໝອງ ເພາະມັນຢູ່ພາຍໃນ, ມັນບໍ່ແມ່ນສິ່ງທີ່ເອົາເຂົ້າໄປ, ມັນຢູ່ພາຍໃນ. ໃນວັນນີ້ຈະເວົ້າເຈາະຈົງເລື່ອງສະພາບການ ແລະ ພາວະສະພາບການຫົວໃຈ ເລື່ອງພາຍໃນ. ມະນຸດໃນປັດຈຸບັນນີ້ບໍ່ຄ່ອຍສົນໃຈເລື່ອງພາຍໃນ. ມະນຸດປັດຈຸບັນນີ້ທົ່ວໂລກເລີຍບໍ່ຄ່ອຍສົນໃຈເລື່ອງວິນຍານ ແລະ ເລື່ອງຫົວໃຈ, ເລື່ອງແນວຄິດພາຍໃນ. ສ່ວນຫຼາຍຄົນປັດຈຸບັນໃນໂລກນີ້ ສ່ວນຫຼາຍຈະຫຍັງ? ຈະເອົາໃຈໃສ່ເລື່ອງພາຍນອກ. ແນວໃດມັນຊິເບິ່ງ ຊິສວຍ ຊິງາມ ຊິຫຼໍ່ ຊິຄັກ ຊິດຶງດູດໃຈຄົນ ເຮັດໄປເລີຍ. ຖ້າຜູ້ຍິງກໍເຕີມແຕ່ງ ເອົາເຂົ້າມາສຸດຂີດເນາະ, ອັນໃດບໍ່ງາມກໍໄປເສີມສວຍກັນເຂົ້າມາ. ໃນສະໄໝນີ້ເຂົາມີຢາເນາະ, ຢາບຳລຸງ, ບໍ່ວ່າຈະເປັນຜິວ, ບໍ່ວ່າຈະເປັນອັນໃດກໍແລ້ວແຕ່ ເຂົາໂຄສະນາຢູ່ໃນເຟສບຸກນີ້ ມັນກໍຫຼາຍເລີຍແຫຼະ. ມີພີ່ນ້ອງຫຼາຍຄົນເຂົາຂຽນມາ, ສ່ວນຫຼາຍມາຈາກແຖວຢູ່ທາງຈັກໄທ ຈັກຢູ່ໃສນະ, ຂຽນມາ ຢາກຊື້ບໍ່? ມັນມີແຕ່ເລື່ອງບຳລຸງໃບໜ້າໃບຕາ ຫຼື ຮ່າງກາຍຈັ່ງໃດ ມັນເຮັດຈັ່ງໃດທ້ອງມັນຈະຈ່ອຍລົງ ຫຼືວ່າຫຸ່ນດີ, ອັນໃດກໍແລ້ວແຕ່ ມັນເລື່ອງຮ່າງກາຍ ເລື່ອງພາຍນອກທັງນັ້ນ. ແຕ່ພີ່ນ້ອງທີ່ຮັກ, ພີ່ນ້ອງທີ່ຢູ່ໃນເຟສບຸກ, ເມື່ອພີ່ນ້ອງເຂົ້າເຟສບຸກ, ພີ່ນ້ອງລອງພິຈາລະນາ ແລະ ສັງເກດວ່າ ໂຕໃດມັນຫຼາຍກວ່າໂຕໃດດຽວນີ້ ປັດຈຸບັນນີ້ ສຳລັບຄົນທີ່ກຳລັງເຈາະຈົງໃນການພັດທະນາເສີມສ້າງພາຍໃນຈິດໃຈ, ຈິດວິນຍານ ແລະ ແນວຄິດ, ຫຼືວ່າມີແຕ່ເສີມສ້າງຮູບຮ່າງໜ້າຕາທີ່ເຮົາຈັບໄດ້ເນື້ອກາຍເຮົານີ້. ສ່ວນຫຼາຍນີ້ການໂຄສະນາເລື່ອງສິນຄ້າ, ເລື່ອງໂຄສະນາເລື່ອງບຳລຸງຜິວ, ເລື່ອງເຮັດໃຫ້ສຸຂະພາບເຂັ້ມແຂງໃນຮ່າງກາຍນີ້ຢ່າງມາກມາຍ. ບໍ່ໄດ້ຜິດພີ່ນ້ອງ. ການທີ່ເຮົາຢາກໃຫ້ຮ່າງກາຍຂອງເຮົາມີສຸຂະພາບເຂັ້ມແຂງ ຫຼື ໃບໜ້າໃບຕາເບິ່ງໜຸ່ມແໜ້ນ ບໍ່ໄດ້ຜິດ. ແຕ່ທີ່ມັນຜິດກໍຄືວ່າ ຫຼາຍຄັ້ງນີ້ນະ ມະນຸດເຮົານີ້ ເຮົາເລີດຜົນເກີນໄປ. ພີ່ນ້ອງເຂົ້າໃຈເນາະ, ເລີດຜົນ. ເຮົາແນໃສ່ໂຕເນື້ອໜັງທີ່ເຮົາຈັບເຮົາບາຍນີ້ ມັນໂອເວີເກີນໄປ. ແຕ່ເຮົາບໍ່ເອົາໃຈໃສ່ຫົວຊາທີ່ຈະພິຈາລະນາ, ທີ່ຈະສ້າງຫົວໃຈ, ທີ່ຈະປັບປຸງແກ້ໄຂຊຳລະ, ເຮັດຈັ່ງໃດຫົວໃຈຂອງເຮົານີ້ຈະເປັນຫົວໃຈທີ່ບໍລິສຸດ? ເຮັດຈັ່ງໃດຫົວໃຈຂອງເຮົານີ້ຈຶ່ງເປັນຫົວໃຈທີ່ຢຳເກງ, ເປັນຫົວໃຈທີ່ຈິງໃຈ, ຈິງຈັງ? ຫຼືແນວຄິດຂອງເຮົາ, ເຮັດຈັ່ງໃດແນວຄິດຂອງເຮົາຈະຢູ່ໃນສະພາບການທີ່ໄດ້ບໍລິສຸດ? ຫຼືວ່າຢູ່ໃນສະພາບການຢູ່ໃນຄວາມສະຫງົບງຽບ? ນີ້ຢູ່ໃນສັນຕິສຸກ, ຢູ່ໃນການພັກຜ່ອນ. ຫຼາຍຄົນບໍ່ຄ່ອຍສົນໃຈ. ສະນັ້ນພະເຢຊູເວົ້າເຖິງວ່າ ການທີ່ເຮັດໃຫ້ມະນຸດຊົ່ວມົວໝອງນີ້ນະ ຄືການສິ່ງມັນອອກຈາກພາຍໃນ. ພີ່ນ້ອງຮູ້ບໍ່? ຄືເລື່ອງເຫດການທີ່ເກີດຂຶ້ນຢູ່ດາລັສນີ້ນະ, ຊາຍຄົນນີ້ນະ, ຊາຍໜຸ່ມຄົນນີ້ 25 ປີ, ຊື່ລາວວ່າ ຊື່ວ່າຈັ່ງໃດ? 25 ປີ, ໄມກາ ເຊບ ເຈສັນ ອາຍຸ 25 ປີ ເປັນທະຫານເກົ່າທີ່ມາຈາກອັຟການິສຖານ ເປັນຄົນດຳ. ຊາຍຄົນນີ້ນີ້ ກ່ອນລາວຈະໄປຍິງຕຳຫຼວດ 12 ຄົນນີ້ນະ ລາວວາງແຜນແລ້ວ. ຊາຍຄົນນີ້ລາວວາງແຜນຊົ່ວແລ້ວ, ລາວມີຄວາມຄິດອະຄະຕິກັບຕຳຫຼວດຄົນຂາວ. ລາວມີແຜນການວ່າວັນໜຶ່ງລາວຈະຍິງເຂົາ, ຈະລອບຍິງເຂົາ. ແລ້ວວັນນີ້ກໍເກີດຂຶ້ນ. ມັນບໍ່ແມ່ນວ່າຢູ່ບໍ່ຢູ່ຈັບປືນມາຍິງເລີຍ. ຄຳວ່າສະໄນເປີນີ້ ເຂົາວ່າລັກຍິງໄດ໋, ບໍ່ແມ່ນວ່າຍ່າງມາຍິງຕໍ່ໜ້າໂລດ. ມັນໄປລີ້ພຸ້ນນະ, ລີ້ຢູ່ໃນຕຶກພຸ້ນຍິງມາ. ສະນັ້ນ ຊາຍຄົນນີ້ນີ້ ເກີດຄວາມຄິດຊົ່ວແລ້ວ, ຄວາມຄິດຊົ່ວເຂົ້າມາແລ້ວ, ຄວາມຄິດຢາກຂ້າ, ຄວາມຄິດຢາກທຳລາຍ. ພີ່ນ້ອງທີ່ຮັກ, ຄວາມຄິດ ສິ່ງທີ່ຊົ່ວນີ້ມັນເກີດຂຶ້ນພາຍໃນ. ບໍ່ວ່າຈະເປັນການຢາກຂ້າຄົນ, ຢາກທຳລາຍຄົນນີ້ ມັນເປັນກິດຈະການຂອງຊາຕານ. ຈະເວົ້າໃນມຸມໃດກໍແລ້ວແຕ່, ສິ່ງເຫຼົ່ານີ້ເຮົາສາມາດເວົ້າໃນມຸມມອງຂອງຝ່າຍວິນຍານ, ມັນມາຈາກຊາຕານ, ມັນມາຈາກຜີ. ເພາະພະເຢຊູເວົ້າ, ໂຍຮັນບົດທີ 10 ຂໍ້ 10 ຂະໂມຍມາລັກ ຂ້າ ແລະ ທຳລາຍ. ນີ້ຄືກິດຈະການຂອງມານ. ເມື່ອມີການທຳລາຍກັນ, ເມື່ອມີການຂ້າຟັນລັນແທງ, ເມື່ອມີການຫັກຫຼັງທຳລາຍກັນ, ມັນເປັນກິດຈະການຂອງວິນຍານຊົ່ວຢູ່ເບື້ອງຫຼັງ. ແຕ່ວ່າຖ້າມະນຸດບໍ່ເບິ່ງທະລຸເຂົ້າໄປໃນເລື່ອງວິນຍານຈະບໍ່ເຂົ້າໃຈ. ຫຼາຍຄົນຈະເຂົ້າໃຈວ່າ ໂອ້ ເພາະມັນເກີດເພາະວ່າເລື່ອງຂອງຄົນຜິວດຳຜິວຂາວ, ເລື່ອງຂອງຄົນແບບ ຄົນກຸ່ມນັ້ນກຸ່ມນີ້. ມັນບໍ່ແມ່ນເລື່ອງຂອງກຸ່ມນັ້ນກຸ່ມນີ້, ມັນເລື່ອງກ່ຽວກັບເລື່ອງວິນຍານ. ພີ່ນ້ອງ, ຊາຍຄົນນີ້ປ່ອຍອະນຸຍາດໃຫ້ຊາຕານເຂົ້າໄປ, ວິນຍານຊົ່ວເຂົ້າໄປລົບກວນ. ໃນຈິດໃຈຂອງລາວ. ສະນັ້ນ ເຮັດໃຫ້ລາວວາງແຜນທີ່ຈະຂ້າຕຳຫຼວດຄົນຂາວ ຕາຍໄດ້ຫ້າຄົນ ຖືກຍິງ 12 ຄົນ ເຈັບເຈັດຄົນ. ສະນັ້ນ ໃນພະຄຳພີ ພະເຢຊູກໍເວົ້າເອງ ພະເຢຊູວ່າ ຈິດໃຈຂອງມະນຸດ ຢູ່ໃນມາລາໂກບົດທີ 7 ຂໍ້ 20 ສິ່ງທີ່ເຮັດໃຫ້ມະນຸດຊົ່ວມົວໝອງນັ້ນ ຄືສິ່ງທີ່ອອກມາຈາກພາຍໃນ ຄືຈິດໃຈຂອງມະນຸດ ມີຄວາມຄິດຊົ່ວບໍ່ດີ ເກີດຄວາມຄິດກ່ອນແລ້ວ ຄວາມຄິດຊົ່ວກ່ອນແລ້ວ. ຄົນຈະໄປຂ້າ ໄປປຸ້ນ ໄປລັກ ຍິງຄົນ ໄປລັກຕີຄົນນີ້ ມັນເກີດຄວາມຄິດຊົ່ວແລ້ວ ມັນເກີດຄວາມຢາກໄປທຳສິ່ງເຫຼົ່ານັ້ນແລ້ວ ມັນມີແຜນການແລ້ວ ມັນເຂົ້າມາໃນແນວຄິດແລ້ວ. ພະຄຳພີບອກວ່າ ຈິດໃຈຂອງມະນຸດມີຄວາມຄິດຊົ່ວບໍ່ດີ ຄືຫຍັງ? ເລີ່ມຈາກການຜິດຊາຍຍິງ ເລື່ອງເວົ້າເພດສຳພັນນະ ການຫຼິ້ນຊູ້ ການລັກຊັບ ການຂ້າຄົນ. ພະຄຳພີເວົ້າ ນີ້ເປັນຈິດການທີ່ມັນເລີ່ມເກີດຂຶ້ນໃນພາຍໃນ. ການຂ້າຄົນ ຊາຍຄົນນີ້ລາວເກີດຄວາມອິດສາ ລາວເກີດຄວາມຕຶງຄຽດ ເກີດຄວາມຂົມຂື່ນໃນຈິດໃຈ ມີແຜນການຊົ່ວທີ່ຈະເຮັດໃນສິ່ງເຫຼົ່ານີ້. ພີ່ນ້ອງລອງສັງເກດນະ ເລື່ອງລາວໃດກໍແລ້ວແຕ່ ຖ້າວ່າໂຈນເຂົາຈະໄປລັກນະ ເຂົ້າໄປປຸ້ນເຮືອນຜູ້ໜຶ່ງຜູ້ໃດ ຫຼືທະນາຄານ ຫຼືໄປລັກປຸ້ນເຂົ້າໄປໃນເຮືອນຄົນນີ້ ມັນບໍ່ແມ່ນວ່າເຂົາລົມກັນແລ້ວໄປເລີຍ ເຂົາວາງແຜນແລ້ວ. ເຂົາວາງແຜນວ່າຈັກໂມງເຂົາຈະໄປ ແລ້ວເຂົາວ່າຈະແລ່ນໄປທາງໃດ ຈະອອກໄປທາງໃດ ຜູ້ໃດຈະເປັນເອົາປືນຈີ້ ເຂົາວາງແຜນແລ້ວ ໃຜຈະໄປຢືນຢູ່ປະຕູນັ້ນ. ມັນເກີດຄວາມຄິດແຜນການຊົ່ວ ມັນເກີດຄວາມຄິດແລ້ວ. ສະນັ້ນ ຢູ່ທີ່ນີ້ໃນວັນນີ້ທີ່ກຳລັງຈະເວົ້າເຖິງເລື່ອງພາຍໃນ ເລື່ອງຄວາມຄິດ ແລະ ເລື່ອງຈິດໃຈ. ສະນັ້ນ ເຮັດຈັ່ງໃດພວກເຮົາທັງຫຼາຍທີ່ເປັນມະນຸດ ເຖິງວ່າພີ່ນ້ອງຈະເປັນຄຣິສຕຽນແລ້ວ ເຊື່ອພະເຈົ້າແລ້ວນະ ຈິດໃຈຂອງມະນຸດນີ້ນະ ແນວຄິດຂອງມະນຸດນີ້ ມັນປ່ຽນແປງໄດ້ ມັນປ່ຽນແປງໄດ້ ສາມມື້ດີ ສີ່ມື້ໄຂ້. ພີ່ນ້ອງທີ່ຮັກ ຈະຮັກພະເຈົ້າຫຼາຍຂະໜາດໃດກໍແລ້ວແຕ່ ເຊື່ອພະເຈົ້າດົນນານຂະໜາດໃດກໍແລ້ວແຕ່ ໃນຄວາມເປັນຈິງກໍຄືວ່າ ມະນຸດນະ ມີການປ່ຽນແປງ. ແນວຄິດມະນຸດປ່ຽນແປງໄດ້ ໃຈມະນຸດປ່ຽນແປງໄດ້ ມະນຸດນີ້ປ່ຽນແປງຕະຫຼອດ. ແຕ່ເຮົາຂອບຄຸນພະເຈົ້າທີ່ເຮົາພົບພະເຈົ້າທີ່ບໍ່ມີການປ່ຽນແປງ. ກໍມີແຕ່ທາງພະເຈົ້ານີ້ແຫຼະ ທີ່ຈະຕັ້ງໃຫ້ຫົວໃຈຂອງເຮົາໝັ້ນຄົງໄດ້. ມັນບໍ່ແມ່ນວ່າ ໂອ້ ເຮົາເຊື່ອພະເຈົ້າແລ້ວ ເຮົາຮັບເອົາພະເຈົ້າມາ 20 30 ປີແລ້ວ ເຮົາຄິດວ່າໃຈຂອງເຮົານີ້ຊິສະອາດຕະຫຼອດ ຄວາມຄິດຂອງເຮົານີ້ຈະສະອາດຕະຫຼອດ ພີ່ນ້ອງທີ່ຮັກ. ແຕ່ລະມື້ແຕ່ລະວັນນະ ເປັນຫຍັງເຮົາຈຳເປັນຕ້ອງເພິ່ງໃນພະຄຸນຂອງພະເຈົ້າ? ເປັນຫຍັງເຮົາຕ້ອງເພິ່ງໃນອຳນາດກຳລັງຂອງພະວິນຍານບໍລິສຸດ? ເປັນຫຍັງເຮົາຕ້ອງເພິ່ງໃນພະຄຳຂອງພະເຈົ້າ? ເພາະເຮົາຮູ້ວ່າໃນຖານະທີ່ເຮົາຢູ່ໃນເນື້ອໜັງ ໃນຮ່າງກາຍໂຕນີ້ນະ ເຮົາທັງຫຼາຍມີໂອກາດກະທຳຜິດ, ເຮົາທັງຫຼາຍມີໂອກາດຄິດຊົ່ວ ແລະ ເວົ້າຜິດ ຫຼື ມີຄວາມຮູ້ສຶກຜິດ ຢູ່ໃນພາຍໃນ ໃນຈິດໃຈ. ແມ້ແຕ່ພະຄຳພີເວົ້ານະ ຄວາມຄິດຊົ່ວ ໃຈຊົ່ວ ຄວາມຄິດຊົ່ວນີ້ ມັນເລີ່ມຫຍັງ? ການຜິດຊາຍຍິງມັນເລີ່ມຈາກໃສ? ເລີ່ມຈາກຄວາມຮູ້ສຶກ ເລີ່ມຈາກຄວາມຄິດ. ແມ້ແຕ່ພະເຢຊູກໍເວົ້າ ແມ່ນຕົວະ ຖ້າຜູ້ຊາຍຜູ້ໃດເບິ່ງຜູ້ຍິງດ້ວຍໃຈກຳໜັດ ຄົນນັ້ນກໍຢູ່ໃນຖານະຫຼິ້ນຊູ້. ມັນເລີ່ມຈາກພາຍໃນ. ການທີ່ລົງມືນັ້ນ ມັນເປັນຜົນຂອງຄວາມບາບ, ມັນເປັນຜົນຂອງການບໍ່ເຊື່ອຟັງ. ແຕ່ບໍ່ວ່າຈະເປັນການຂ້າຄົນ, ບໍ່ວ່າຈະເປັນການອິດສາ, ບໍ່ວ່າຈະເປັນການຫຼິ້ນຊູ້, ບໍ່ວ່າຈະເປັນຄວາມໂລບທຸກສິ່ງຢ່າງ, ພະຄຳພີເວົ້າ, ບໍ່ວ່າຈະເປັນການນິນທາທຸກສິ່ງຢ່າງ, ຄວາມຈອງຫອງທຸກສິ່ງຢ່າງ, ມັນເລີ່ມຈາກພາຍໃນ, ຈາກພະຄຳຂອງພະເຈົ້າ. ມາລະໂກບົດທີ 10 ຂໍ້ 20 ຫາ 23 ພີ່ນ້ອງເອົາໄປອ່ານເລີຍ. ພະເຢຊູເວົ້າເອງ. ສິ່ງເຫຼົ່ານີ້ ຄວາມຄິດຊົ່ວຂອງມະນຸດ ມັນເກີດຈາກຄວາມຄິດ, ຈິດໃຈຂອງມະນຸດອອກມາຈາກໃຈ ຄືການຜິດຊາຍຍິງ, ການລັກຊັບ, ການຂ້າຄົນ, ການຫຼິ້ນຊູ້ຈາກຜົວເມຍ, ຄວາມໂລບ, ການອະທຳ, ການລໍ້ລວງ, ລາຄະຕັນຫາ, ຄວາມອິດສາ, ການນິນທາ, ຄວາມຈອງຫອງ, ຄວາມໂງ່ທີ່ປ່ອຍຕົວໄປຕາມລຳພັງ. ສາລະພັດສິ່ງເຫຼົ່ານີ້ ສາລະພັດການຊົ່ວເຫຼົ່ານີ້ເກີດຈາກພາຍໃນ. ຄວາມຊົ່ວ ພະຄຳພີວ່າສາລະພັດຊົ່ວ, ຄວາມຊົ່ວທັງໝົດນີ້ນະ ມັນເກີດຈາກພາຍໃນ. ຫຼາຍຄັ້ງເຮົາຄິດວ່າຄວາມບາບທີ່ຊົ່ວທີ່ສຸດ ເຮົາຄິດວ່າມັນຕ້ອງແມ່ນການຂ້າຄົນ ຫຼື ການຫຼິ້ນຊູ້. ຫຼາຍຄັ້ງເຮົາມັກຈະເວົ້າເຖິງໃນສອງຈຸດນີ້, ແຕ່ພະຄຳພີນີ້ອະທິບາຍເລິກໄປກວ່ານັ້ນ. ບໍ່ວ່າຈະເປັນການໂລບ ມັນກໍເປັນຄວາມບາບ, ບໍ່ວ່າຈະເປັນຫຍັງ, ບໍ່ວ່າຈະເປັນການອະທຳ ຫຼື ຄວາມບໍ່ຍຸຕິທຳ ຫຼື ການລໍ້ລວງທີ່ບໍ່ຢູ່ໃນຄວາມຈິງ, ການໄປໂຕະ ໄປຕົ້ມ ໄປລໍ້ ໄປລວງ, ບໍ່ວ່າຕົວະຕົ້ມໄປຫຼອກລວງເອົາເງິນ ຫຼືວ່າຕົວະຕົ້ມໄປຫຼອກກ່ຽວກັບເລື່ອງ ຄວາມຮັກເລື່ອງໜຸ່ມບ່າວສາວ ມັນກໍເປັນບາບຄືກັນນະ. ພະຄຳພີວ່າການຫຍັງ? ລາຄະຕັນຫາ ຄວາມຢາກຂອງຮ່າງກາຍ. ເມື່ອເວົ້າເຖິງລາຄະຕັນຫານີ້ ມັນບໍ່ພຽງແຕ່ເລື່ອງເພດ. ລາຄະຕັນຫາ ຄວາມໂລບ ຄວາມຢາກນີ້ ຢາກແບບຢາກຮັ່ງຢາກມີ ແບບມັນເລີດພົ້ນເກີນໄປ. ມັນບໍ່ໄດ້ຜິດທີ່ພະເຈົ້າຕ້ອງການໃຫ້ເຮົາ ພະເຈົ້າຈະອວຍພອນເຮົາເປັນຄົນທີ່ຮັ່ງມີໃນວັດຖຸສິ່ງຂອງ ບໍ່ໄດ້ຜິດ. ແຕ່ວ່າອັນມັນຜິດນີ້ນະ ການທີ່ວ່າຈິດໃຈຂອງເຮົານີ້ບໍ່ຢູ່ກັບພະເຈົ້າ. ມີແຕ່ຢາກສ້າງຄອບຄົວ ສ້າງທຳມາຫາກິນ ບໍ່ມີເວລາໃຫ້ພະເຈົ້າ ບໍ່ມີເວລາສຶກສາພະຄຳຂອງພະເຈົ້າ ບໍ່ມີເວລາໄປຮຽນພະຄຳພີ ໄປອະທິຖານ ແມ້ແຕ່ໄປໂບດ. ມັນເປັນການໂລບທີ່ຜິດແລ້ວ. ຄວາມຮັ່ງມີທີ່ມີພະເຈົ້າເປັນສູນກາງນີ້ເປັນສິ່ງທີ່ສຸດຍອດ. ແຕ່ວ່າເມື່ອມີຄວາມຢາກນະ ຢາກສ້າງຄອບຄົວ ຢາກສ້າງໃດກໍແລ້ວແຕ່ ທີ່ບໍ່ມີພະເຈົ້າເປັນສູນກາງ ແລະ ບໍ່ມີພະເຈົ້ານຳພານະ ເປັນຄວາມຢາກທີ່ຜິດ ແລະ ເປັນຄວາມບາບອີກດ້ວຍ. ສະນັ້ນເຮົາຈະເຮັດສິ່ງໃດກໍແລ້ວແຕ່ ເຮົາໄດ້ຍິນຢູ່ສະເໝີວ່າໃຫ້ພະເຈົ້າເປັນສູນກາງ ໃຫ້ພະວິນຍານເປັນສູນກາງ ໃຫ້ພະເຢຊູເປັນສູນກາງ ໃຫ້ພະຄຳຂອງພະເຈົ້າເປັນສູນກາງ. ພີ່ນ້ອງ ເວົ້າເຖິງລາຄະຕັນຫາ ພະຄຳພີເວົ້າເຖິງຄວາມອິດສາ ການອິດສານະ ການຢ້ານລື່ນຢ້ານເຫຼືອ ເມື່ອຄົນອື່ນໄດ້ຮັບການອວຍພອນ ມີໜ້າມີຕາ ມີຊື່ມີສຽງ ເຮົາກໍເກີດຄວາມເຈັບໃຈ ເຈັບໃຈ ຢ້ານລື່ນ ບໍ່ພໍໃຈ ກຽດເຂົາ ຊັງເຂົາ ນ້ອຍໃຈ ບໍ່ຢາກອວຍພອນ ບໍ່ຢາກເຫັນດີດ້ວຍ ຄັດຄ້ານ ຕໍ່ວ່າ ນິນທາ ປະນາມ. ນີ້ແຫຼະຄືການນິນທາ ນີ້ກໍບາບອີກ. ສິ່ງເຫຼົ່ານີ້ມັນເກີດຂຶ້ນພາຍໃນ ຄວາມອິດສານີ້ມັນເກີດຂຶ້ນພາຍໃນ. ພີ່ນ້ອງທີ່ຮັກ ຄວາມຈອງຫອງ ຄວາມອວດດີອັນໃດກໍແລ້ວແຕ່ ແລະ ຄວາມໂງ່ທີ່ປ່ອຍຕົວໄປຕາມລຳພັງໃຈ. ອັນນີ້ທຸກສິ່ງຢ່າງນີ້ມັນເກີດຂຶ້ນຈາກພາຍໃນທັງນັ້ນໝົດນະ. ສະນັ້ນກໍເໝືອນເວົ້າທີ່ເອົາເລື່ອງລາວຊາຍໜຸ່ມຄົນອາຍຸ 25 ປີ ຄົນດຳທີ່ໄປຍິງຕຳຫຼວດ 12 ຄົນ ຕາຍຫ້າຄົນ. ແລ້ວວັນທິດກໍຈະເທດເລື່ອງນີ້ອີກ. ພີ່ນ້ອງທີ່ຮັກ ສິ່ງເຫຼົ່ານີ້ມັນເປັນກິດຈະການຂອງເນື້ອໜັງ ເປັນກິດຈະການຂອງຊີວິດເກົ່າ ເປັນກິດຈະການເລິກໄປກວ່ານັ້ນ ເປັນກິດຈະການຂອງຊາຕານໂດຍຕົງເລີຍ ທີ່ມະນຸດທີ່ເປີດໃຫ້ຊ່ອງວ່າງ ທີ່ໃຫ້ມານມາຫຼິ້ນຫົວ ເອົາຄວາມຄິດຈອມປອມ ເອົາຄວາມຄິດຊົ່ວ ເອົາຄວາມຄິດຢາກຂ້າ ຢາກຟັນ ຢາກທຳລາຍຄົນ ເອົາຄວາມຄິດຢາກໂລບ ຢາກໂກງຄົນ ສິ່ງໃດບໍ່ເປັນຂອງໂຕກໍຢາກໄປປຸ້ນ ໄປຈີ້ ໄປຕົວະ ໄປຍົວະ ໄປເຍົ້າ ມາເປັນຂອງໂຕ. ອັນນີ້ມັນເປັນກິດຈະການຂອງຊາຕານປ້ອນເຂົ້າມາໃນແນວຄິດຂອງເຮົາ. ແຕ່ຫຼາຍຄັ້ງ ເຮົາປັດຈຸບັນນີ້ເຮົາບໍ່ໄດ້ເອົາໃຈໃສ່ຫົວຊາໃນແນວຄິດ ແລະ ເລື່ອງຫົວໃຈ ເລື່ອງສະຖານະການ ສະພາບການຫົວໃຈ. ຫຼາຍຄົນມະນຸດປັດຈຸບັນນີ້ຕົກຢູ່ໃນສະຖານະການ ຢູ່ໃນສະພາບການທີ່ຫົວໃຈທີ່ບໍ່ມີກຳລັງ, ຫົວໃຈທໍ້ໃຈ, ຫົວໃຈເຈັບປວດ, ຫົວໃຈແຕກສະຫຼາຍ, ຍາມໃດກໍມີແຕ່ນ້ອຍອົກນ້ອຍໃຈ, ຍາມໃດກໍມີແຕ່ການຈົ່ມທຸກຈົ່ມວ່າ, ຍາມໃດກໍມີເລື່ອງນິນທາ, ຍາມໃດກໍມີແຕ່ວ່າເລື່ອງປະນາມຄົນອື່ນ, ເຫັນແຕ່ບັນຫາກ່ຽວກັບມັນເລື່ອງສະພາບການຫົວໃຈ. ພີ່ນ້ອງທີ່ຮັກ ໃນຄ່ຳຄືນນີ້ເຮັດຈັ່ງໃດເຮົາຈະເຮັດໃຫ້ຫົວໃຈນະມັນໜັກແໜ້ນ? ເຮັດຈັ່ງໃດຫົວໃຈຈະຊື່ຕົງ? ເຮັດຈັ່ງໃດແນວຄິດມັນຈະໜັກແໜ້ນ? ມັນຈະບໍ່ອອກຈາກເສັ້ນທາງຂອງພະເຈົ້າ? ເຮົາຈຳເປັນຕ້ອງມີການໜູນໃຈກັນ, ເຮົາຈຳເປັນຕ້ອງມີການພັດທະນາໃນພະຄຳຂອງພະເຈົ້າ. ຈັ່ງຊັ້ນພະເຢຊູຈຶ່ງເວົ້ານະ, ເວົ້າແລ້ວເວົ້າອີກ. ຂ້ານ້ອຍມັກເວົ້າພະຄຳພີຂໍ້ນີ້ຢູ່ສະເໝີ, ມັດທາຍບົດທີ 4 ຂໍ້ 4 ມະນຸດຈະບໍ່ລ້ຽງຊີບ, ບໍ່ລ້ຽງຊີວິດພຽງແຕ່ອາຫານຝ່າຍດຽວ, ແຕ່ດ້ວຍທຸກຖ້ອຍຄຳທີ່ອອກມາຈາກພະໂອດ, ມາຈາກປາກຂອງພະເຈົ້າ, ຄືພະຄຳຂອງພະເຈົ້າ. ເປັນຫຍັງເຮົາຈຳເປັນຕ້ອງມີການໜູນໃຈກັນ? ບາງຄັ້ງນະ ບໍ່ພຽງແຕ່ວ່າການໄປໂບດ, ພີ່ນ້ອງວ່າການໄປໂບດທິດໜຶ່ງມື້ໜຶ່ງນີ້ບໍ່ພໍ, ບໍ່ພໍ. ເຮົາຕ້ອງສະໜັບສະໜູນ, ເຮົາຕ້ອງໜູນໃຈກັນ, ເຮົາຕ້ອງເລົ້າໂລມໃຈກັນ, ເຮົາຕ້ອງສາມັກຄີທຳດ້ວຍພະຄຳຂອງພະເຈົ້າຢູ່ສະເໝີ. ພີ່ນ້ອງຫຼາຍຄົນອາດຈະຄິດວ່າ ເປັນຫຍັງຂ້ານ້ອຍຕ້ອງເຮັດອອກມາຕະຫຼອດດຽວນີ້, ອອກມາທາງໄລຟ໌ ທາງເຟສບຸກນີ້? ພີ່ນ້ອງ ຖ້າຜູ້ໃດຜູ້ໜຶ່ງຄິດວ່າ ໂອ້ ມັນຫຼາຍເກີນໄປ, ພີ່ນ້ອງກຳລັງເຂົ້າໃຈຜິດແລ້ວ. ໃນເລື່ອງລາວຂອງພະເຈົ້ານະ, ຫົວໃຈ ແລະ ຈິດວິນຍານຂອງເຮົານະ ຕ້ອງການພະຄຳຂອງພະເຈົ້າຢູ່ສະເໝີ. ຂ້ານ້ອຍບໍ່ຮູ້ສຳລັບພີ່ນ້ອງຄົນອື່ນນະ, ສຳລັບຕົວຂ້ານ້ອຍນີ້ ທຸກຄັ້ງເມື່ອຂ້ານ້ອຍບໍ່ເຂົ້າໃກ້ພະເຈົ້າ, ບໍ່ເຂົ້າຕິດພັນກັບພະຄຳຂອງພະເຈົ້າ, ກັບພະວິນຍານບໍລິສຸດນີ້, ແນວຄິດມັນໄປທາງຂ້າງເດ້ພີ່ນ້ອງ. ຄວາມຮູ້ສຶກມັນອອກໄປທາງຂ້າງ. ສະນັ້ນຈຳເປັນເຮົາຕ້ອງເຝົ້າລະວັງ ແລະ ເຮົາຕ້ອງຕິດພັນກັບອົງພະວິນຍານ ກັບພະຄຳຂອງພະເຈົ້າຢູ່ສະເໝີ. ຕ້ອງມີການໜູນໃຈຢູ່ສະເໝີ, ຕ້ອງຟັງບົດເທດທຸກໆມື້, ຕ້ອງສາມັກຄີທຳກັບຄົນທີ່ເຊື່ອດ້ວຍກັນ. ໃນຈຸດນີ້ແຫຼະ ເປັນຈຸດທີ່ເຮັດໃຫ້ຫົວໃຈຂອງເຮົາມັນຕັ້ງໝັ້ນຄົງ. ເມື່ອມີການຍົວະເຍົ້າເຂົ້າມາ, ເມື່ອມີການຫຼອກລວງຂອງຊາຕານປ້ອນເຂົ້າມາ, ພີ່ນ້ອງ, ເຮົາກໍຮູ້ວ່າ ໂອເຄ, ຄວາມຄິດໂຕນີ້, ຄວາມຮູ້ສຶກໂຕນີ້ ມັນບໍ່ໄດ້ມາຈາກພະເຈົ້າແລ້ວ. ເຮົາສາມາດສັ່ງມັນອອກໄປ, ປະຕິເສດມັນອອກໄປ ໂດຍນາມຊົງລິດຂອງພະເຢຊູ. ຖ້າຊາຍຄົນນີ້ນະ, ຊາຍທີ່ຍິງຕຳຫຼວດ ຍັງໜຸ່ມ 25 ປີ, ຖ້າລາວຫັ້ນນະ, ຖ້າລາວຮູ້ຈັກພະເຈົ້າ ແລະ ລາວຮູ້ຈັກພະຄຳຂອງພະເຈົ້າ, ລາວຈະບໍ່ເຮັດຈັ່ງຊັ້ນ. ລາວຈະບໍ່ໄປຂ້າຕຳຫຼວດ, ຍິງຮອດ 12 ຄົນ. ພີ່ນ້ອງ, ເພາະລາວປ່ອຍໃຫ້ຊາຕານເອົາຄວາມຄິດເຂົ້າມາ, ຂ້າເລີຍ, ຍິງເລີຍ, ຕຳຫຼວດນີ້ບໍ່ດີດອກ, ຕຳຫຼວດຄົນຂາວນີ້ບໍ່ດີ. ເວົ້າໃສ່ໃນຫູ, ເວົ້າໃສ່ໃນຫົວນີ້, ເວົ້າ ແລ້ວມັນເກີດຄວາມຂົມຂື່ນ, ມັນເກີດຄວາມບ້າເລືອດຂຶ້ນມາ, ພີ່ນ້ອງທີ່ຮັກ. ສະນັ້ນ ເຮົາຕ້ອງລະມັດລະວັງຄວາມຄິດ ແລະ ຄວາມຮູ້ສຶກຂອງເຮົາ. ແຕ່ລະມື້ແຕ່ລະວັນນີ້ນະ, ຫົວຄິດຂອງເຮົາ, ຫົວເຮົານີ້ນະ ແລະ ໃຈຂອງເຮົານີ້ ມັນເກີດຄວາມອິດສາບໍ່? ມັນເກີດຄວາມອິດສາຕໍ່ຄົນອື່ນບໍ່? ເກີດໃຈຂົມຂື່ນຕໍ່ຜູ້ອື່ນບໍ່? ເກີດການກຽດຊັງຕໍ່ຜູ້ອື່ນບໍ່? ສຳລັບພີ່ນ້ອງທີ່ຮູ້ຈັກພະເຈົ້າແລ້ວ, ເມື່ອເຮົາເກີດອາການຢ່າງນີ້, ເຮົາຕ້ອງກັບໃຈໃຫ້ມັນໄວ, ຕ້ອງສາລະພາບບາບ, ກັບໃຈໃຫ້ໄວທີ່ສຸດ. ພີ່ນ້ອງທີ່ຮັກ, ຖ້າເຮົາບໍ່ສາລະພາບບາບກັບໃຈນະ, ເຮົາປ່ອຍ ເປີດແນວຄິດນີ້ໃຫ້ມານນີ້ ມັນຈະປ້ອນເຂົ້າມາເລີຍ, ມັນຈະເອົາຄວາມຄິດຫຼອກລວງ, ຄວາມຄິດຈອມປອມ, ຄວາມຄິດທີ່ມັນໄຮ້ສາລະເຂົ້າມາ, ແລ້ວມັນວຸ່ນວາຍໃນຈິດໃຈຂອງເຮົາ, ໃຈຂອງເຮົາກໍບໍ່ພົບຄວາມສະຫງົບສຸກ, ເກີດຄວາມກະວົນກະວາຍຫຼາຍສິ່ງຫຼາຍຢ່າງ, ແລະ ເຮັດໃຫ້ຊີວິດຂອງເຮົານີ້ເມື່ອຍລ້າໃນການເດີນກັບພະເຈົ້າ, ໃນການເຊື່ອພະເຈົ້າ, ໃນການຕິດຕາມຮັບໃຊ້ພະເຈົ້າ. ຄຣິສຕຽນປັດຈຸບັນນີ້ເປັນພັນໆ ເປັນລ້ານໆໃນໂລກນີ້ ກຳລັງເມື່ອຍລ້າໃນການເດີນກັບພະເຈົ້າ. ບໍ່ມີຈິດໃຈ, ມັນບໍ່ມີຄວາມກະຕືລືລົ້ນ, ມັນບໍ່ມີຄວາມຮ້ອນຮົນ, ຂາດສັນຕິສຸກ, ຂາດກຳລັງ, ຂາດຄວາມຫວັງ. ເປັນດ້ວຍເຫດໃດຈິດໃຈຈຶ່ງອ່ອນກຳລັງ? ເປັນດ້ວຍເຫດໃດແນວຄິດຈຶ່ງເມື່ອຍລ້າ? ຍ້ອນເຮົາບໍ່ຕິດພັນກັບພະເຈົ້າ, ຍ້ອນເຮົາເປີດແນວຄິດ, ຍ້ອນເຮົາເປີດຫົວໃຈໃຫ້ລະບົບການຂອງໂລກເຂົ້າມາ, ໃຫ້ວິນຍານຊົ່ວທີ່ມັນຫຼອກລວງ, ໃຫ້ຜີຊາຕານເອົາປ້ອນຄວາມຄິດຊົ່ວເຂົ້າມາທຳລາຍແນວຄິດຈິດໃຈຂອງເຮົາ. ເຮົາກໍຈຶ່ງເມື່ອຍ. ບາງຄົນນ້ອຍອົກນ້ອຍໃຈ, ທໍ້ແທ້ໃຈ, ເຫັນຕົວເອງບໍ່ມີຄຸນຄ່າ, ເຫັນຕົວເອງບໍ່ມີຄວາມສຳຄັນ. ເບິ່ງໄປໃນຄອບຄົວ, ເບິ່ງໄປໃນທີ່ທຳງານ, ເບິ່ງໄປທີ່ໝູ່ບ້ານ, ບ່ອນໃດກໍແລ້ວແຕ່, ມີແຕ່ບັນຫາ, ມີແຕ່ຄວາມຫຍຸ້ງຍາກ. ເບິ່ງເລື່ອງໃດ, ຟັງອັນໃດກໍບໍ່ຖືກຫູບໍ່ຖືກຕາ. ເພາະຫຍັງ? ເພາະເມື່ອເຮົາຕົກຢູ່ໃນສະຖານະການຢ່າງນັ້ນນະ, ເຮົາກຳລັງມີບັນຫາຂອງຫົວໃຈແລ້ວ. ຄົນທີ່ມີບັນຫາໃນແນວຄິດ ແລະ ຫົວໃຈນະ, ຈະຢູ່ໃສກໍແລ້ວແຕ່ ບໍ່ມີຄວາມສຸກ, ບໍ່ມີຄວາມສະຫງົບ. ພີ່ນ້ອງ, ບໍ່ມີຄວາມສະຫງົບ. ພາສາລາວເຮົາເວົ້າຈັ່ງໃດ? ພາສາລາວວ່າ ຄັບທີ່ຢູ່ໄດ້, ຄັບໃຈຢູ່ຍາກເນາະ. ເວົ້າອີກ, ພີ່ນ້ອງທຸກຄົນຮູ້, ຖ້າພີ່ນ້ອງເປັນຄົນລາວ, ຄັບທີ່ຢູ່ໄດ້, ຄັບໃຈຢູ່ຍາກ. ສະນັ້ນ ບັນຫາຂອງສັງຄົມໂລກມະນຸດນີ້ ມັນເປັນເລື່ອງບັນຫາຂອງຫົວໃຈ, ມັນເປັນເລື່ອງບັນຫາຂອງແນວຄິດ, ມັນເປັນເລື່ອງບັນຫາຈິດວິນຍານ, ມັນເປັນເລື່ອງພາຍໃນ. ສະນັ້ນ ພະເຢຊູຈຶ່ງເວົ້າຢູ່ໃນພະຄຳມາລະໂກ ບົດທີ 7 ຂໍ້ 19 ຫາ 23 ພະເຢຊູອະທິບາຍຢ່າງຊັດເຈນ. ສິ່ງທີ່ເຮັດໃຫ້ມະນຸດຊົ່ວມົວໝອງນັ້ນ ເປັນສິ່ງທີ່ອອກມາຈາກພາຍໃນ. ບໍ່ວ່າຈະເປັນການຫຼິ້ນຊູ້, ບໍ່ວ່າຈະເປັນລາຄະຕັນຫາ, ບໍ່ວ່າຈະເປັນການຂ້າຄົນ, ບໍ່ວ່າຈະເປັນຄວາມໂລບ, ບໍ່ວ່າຈະເປັນການຫຼອກລວງ, ບໍ່ວ່າຈະເປັນການນິນທາ, ຄວາມອິດສາ, ທຸກສິ່ງຢ່າງ, ຄວາມຈອງຫອງທຸກສິ່ງຢ່າງ ມັນເລີ່ມຈາກຈິດໃຈ. ແລະ ເຮົານີ້ຈະກຳຈັດມັນຈັ່ງໃດ ເພື່ອເຮົາຈະບໍ່ມີຈິດໃຈອິດສາ, ເພື່ອເຮົາຈະບໍ່ມີຈິດໃຈຂົມຂື່ນ, ເພື່ອເຮົາຈະບໍ່ມີຈິດໃຈນ້ອຍອົກນ້ອຍໃຈ, ເພື່ອເຮົາຈະບໍ່ມີຈິດໃຈແບບໂຫດຮ້າຍ? ເຮົາຈະກຳຈັດມັນວິທີໃດ ພີ່ນ້ອງ? ສິ່ງໜຶ່ງທີ່ພວກເຮົາຮູ້ດີວ່າ ເຮົາເຊື່ອໃນລິດອຳນາດຂອງພະໂລຫິດຂອງພະເຢຊູ, ໃນເລືອດຂອງພະເຢຊູ ມີລິດອຳນາດ, ມີຊີວິດ. ສະນັ້ນ ພີ່ນ້ອງທີ່ຮັກ, ເຮົາຈຳເປັນຕ້ອງຂໍການຊຳລະ, ຮັບການຊຳລະດ້ວຍພະໂລຫິດ, ດ້ວຍເລືອດຂອງພະເຢຊູທຸກວັນ ໃນແນວຄິດ ໃນຊີວິດຂອງເຮົາ. ເລືອດຂອງພະເຢຊູ, ພະໂລຫິດຂອງພະເຢຊູນີ້ ບໍ່ພຽງຊຳລະຊີວິດຂອງເຮົາໃຫ້ບໍລິສຸດ, ແຕ່ມີອຳນາດທີ່ຈະປົກປ້ອງໃນຊີວິດຂອງເຮົາດ້ວຍ. ໃນເພງຂອງປະເທດອາເມລິກາ ໃນເພງທີ່ເຂົາເຈົ້າຮ້ອງໃນໂບດ ເປັນເພງທີ່ໂດ່ງດັງ ເປັນເພງເກົ່າຢູ່ໃນໂບດຂອງອາເມລິກາເນາະ ພາສາອັງກິດວ່າ Nothing but the blood ບໍ່ມີສິ່ງໃດນອກຈາກພະໂລຫິດ. ພີ່ນ້ອງບາງຄົນອາດຈະໄດ້ຮູ້ເພງນີ້ດີເນາະ. ບໍ່ມີສິ່ງອັນໃດອື່ນ ມີແຕ່ໂລຫິດຂອງພະເຢຊູ ໂລຫິດປະເສີດພະອົງ ຊຳລະເຮົາໃຫ້ເປັນຄົນດີ. ບໍ່ມີສິ່ງອັນໃດອື່ນ ມີແຕ່ໂລຫິດຂອງພະເຢຊູ. Nothing but the blood of Jesus. ບໍ່ມີສິ່ງອື່ນໃດຊຳລະເຮົາ ເຮັດໃຫ້ເຮົາເປັນຄົນດີ ບໍລິສຸດໄດ້ ຜ່ານພະໂລຫິດຂອງພະເຢຊູ. ອັນນັ້ນກໍເປັນຈຸດໜຶ່ງໃນການທີ່ຈະກຳຈັດ ເຮັດໃຫ້ຫົວໃຈ ແລະ ແນວຄິດຂອງເຮົາເປັນຫົວໃຈ ແລະ ແນວຄິດທີ່ບໍລິສຸດປອດໂປ່ງໃນພະເຈົ້າ ຄືຮັບການຊຳລະ ຮັບການຊຳລະແລ້ວຊຳລະອີກ. ຢ່າລືມນະ ມີຄຳສອນແບບນີ້ອີກວ່າ ເມື່ອເຮົາຮັບເອົາພະເຢຊູ ເຮົາຂໍການຊຳລະແລ້ວ ແລ້ວເຮົາກໍບໍ່ຂໍການຊຳລະອີກຕໍ່ໄປ ຊຳລະເທື່ອດຽວແລ້ວກໍບໍລິສຸດເລີຍ. ພີ່ນ້ອງທີ່ຮັກ ເປັນຄວາມຈິງ ພະເຢຊູມາຕາຍຢູ່ໃນບົນໄມ້ກາງແຂນຄັ້ງດຽວ ແຕ່ເລື່ອງການຊຳລະ ເລື່ອງໜ້າທີ່ຮັບຜິດຊອບໃນຊີວິດຂອງເຮົານີ້ ພະເຈົ້າມອບສິດທິແກ່ເຮົາໃນການທີ່ຈະຮັກສາ ຮັບຜິດຊອບໃນໜ້າທີ່ໃນຊີວິດຂອງເຮົາ. ເຮົາຈຳເປັນຕ້ອງມີການຊຳລະຢູ່ສະເໝີ. ຊຳລະມັນມີຫຼາຍຮູບແບບ, ຊຳລະໂດຍຜ່ານພະໂລຫິດຂອງພະເຢຊູ, ຊຳລະດ້ວຍຖ້ອຍພະຄຳຂອງພະເຈົ້າ. ຢູ່ໃນໂຢຮັນບົດທີ 15 ຂໍ້ 3 ໃນພາສາອັງກິດທີ່ກຳລັງແປອອກມາຈາກພາສາອັງກິດວ່າ ພະເຢຊູວ່າ ຄຳເວົ້າທີ່ເຮົາເວົ້າອອກໄປນະ ເຮັດໃຫ້ທ່ານທັງຫຼາຍໄດ້ຮັບການຊຳລະ. ໃນພາສາລາວໃຊ້ຄຳວ່າຕອນ. ແຕ່ເບິ່ງໃນພາສາສະບັບຂອງພາສາອັງກິດແປອອກມາວ່າ ຄຳເວົ້າຂອງພະເຈົ້າ ຄືພະຄຳຂອງພະເຈົ້ານີ້ ຜ່ານອອກພະໂອດ ຫຼືວ່າປາກຂອງພະເຢຊູ ປາກພະເຈົ້ານີ້ນະ ເຮັດໃຫ້ເຮົາເປັນຄົນ ຈາກພະຄຳຂອງພະເຈົ້າຊຳລະເຮົາໃຫ້ເປັນຄົນບໍລິສຸດນະ. ສະນັ້ນມີຈຸດນີ້ ຄືການທີ່ເຮົາເຂົ້າເຝົ້າໂດຍການຊຳລະໂດຍເລືອດຂອງພະເຢຊູ ເຮັດໃຫ້ຫົວໃຈ ແລະ ແນວຄິດຂອງເຮົາບໍລິສຸດ ແລະ ດ້ວຍຖ້ອຍພະຄຳຂອງພະເຈົ້າ ເຮັດໃຫ້ແນວຄິດຈິດໃຈຂອງເຮົາບໍລິສຸດ. ສະນັ້ນເຮົາຕ້ອງດຳເນີນສິ່ງເຫຼົ່ານີ້ຕໍ່ໆໄປ ພີ່ນ້ອງທີ່ຮັກ. ມັນບໍ່ແມ່ນພຽງແຕ່ວ່າ ໂອ້ ໄປໂບດວັນທິດເທື່ອດຽວ ໄປນະມັດສະການຟັງນັກເທດແລ້ວພໍແລ້ວ ມັນບໍ່ພຽງພໍ. ສາມາດທ້າທາຍກັບພີ່ນ້ອງ ພີ່ນ້ອງຈະເບິ່ງໃນປັດຈຸບັນນີ້ ຫຼືວ່າພີ່ນ້ອງຜູ້ຈະເຂົ້າມາເບິ່ງອີກໃນຕາມຫຼັງ ເພາະວ່າທຸກຄັ້ງທີ່ໜູນໃຈແລ້ວຈະປະມ້ຽນ ຢາກທ້າທາຍພີ່ນ້ອງເລີຍ ຄົນລາວຄົນໄທ ໂດຍສະເພາະພວກເຮົາຟັງເຂົ້າໃຈພາສາລາວໄດ້ທົ່ວໂລກເລີຍ. ຖ້າພວກເຮົາພຽງແຕ່ວ່າໄປໂບດພຽງແຕ່ເທື່ອດຽວ ແລ້ວໄປຮຽນພະຄຳພີ ເປີດພະຄຳພີ ນະມັດສະການພະເຈົ້າແຕ່ວັນທິດນະ ພີ່ນ້ອງຍັງຈະກາຍເປັນຄົນທີ່ພ່າຍແພ້, ພີ່ນ້ອງຍັງຈະບໍ່ມີໄຊຊະນະ, ພີ່ນ້ອງຍັງ ພາສາອັງກິດວ່າຍັງບໍ່ໄດ້ຮັບການ breakthrough ຍັງບໍ່ໄດ້ຮັບການທະລຸທະລວງໃນຊີວິດຂອງພີ່ນ້ອງ. ຖ້າພວກເຮົາບໍ່ຕິດພັນກັບພະຄຳຂອງພະເຈົ້າ ແຕ່ລະມື້ແຕ່ລະວັນ ມີຄວາມສຳພັນກັບອົງພະວິນຍານບໍລິສຸດຂອງພະເຈົ້າ ທີ່ຈະນະມັດສະການພະເຈົ້າທັງວັນ ແລະ ທັງຄືນ ຢູ່ນອກໂບດ ແລະ ຢູ່ໃນໂບດ ຢູ່ໃນເຮືອນ ແລະ ຢູ່ນອກເຮືອນ ແມ້ແຕ່ທີ່ທຳງານ ແມ້ແຕ່ຢູ່ໃນລົດ ເປັນການນະມັດສະການ ເປັນການຄຸຍ ການສົນທະນາ ການເວົ້າກັບພະເຈົ້າ. ພີ່ນ້ອງຈະໄປຕະຫຼາດ ພີ່ນ້ອງຈະໄປຢູ່ທີ່ແຫ່ງໃດກໍແລ້ວແຕ່ ເພາະພະເຈົ້າຊົງເປັນພະວິນຍານ ແລະ ພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງພີ່ນ້ອງ. ພີ່ນ້ອງສາມາດສາມັກຄີທຳ ແລະ ເວົ້າ ແລະ ຄຸຍກັບພະວິນຍານ. You can fellowship with the Holy Spirit every day, every minute in your life. ທຸກໆວິນາທີ every step in your life. ພີ່ນ້ອງທີ່ຮັກ ຖ້າເຮົາບໍ່ຈັ່ງຊັ້ນນີ້ ເຮົາບໍ່ສາມາດຈະມີກຳລັງເດີນກັບພະເຈົ້າ. ມັນບໍ່ແປກປະຫຼາດ ເປັນຫຍັງຄຣິສຕຽນຍັງມາກມາຍອ່ອນແຮງ? ບໍ່ໄດ້ແປກປະຫຼາດ ເປັນຫຍັງຄຣິສຕຽນຍັງມາກມາຍບໍ່ມີ passion ບໍ່ມີພາລະໃຈໃນການປະກາດ ໃນການຮັບໃຊ້ພະເຈົ້າ? ເປັນຫຍັງຫຼາຍຄົນຕ້ອງໂສກເສົ້າ? ເປັນຫຍັງຫຼາຍຄົນຕ້ອງເດີນເໝືອນຄົນເປັນເປ້ຍເປັນລ່ອຍ ບໍ່ມີຊີວິດຊີວາ? ພະເຈົ້າບໍ່ໄດ້ຮັບກຽດ. ຊີວິດຂອງຄຣິສຕຽນບໍ່ຕື່ນເຕັ້ນ, ຫຼຽວໄປບ່ອນໃດ ໃບໜ້າໃບຕາບໍ່ມີຄວາມຍິ້ມແຍ້ມແຈ່ມໃສ, ເມື່ອຍລ້າ, ມີແຕ່ຈົມທຸກ, ມີແຕ່ເລື່ອງບັນຫາ. ເພາະເຮົາບໍ່ຕິດພັນກັບພະເຈົ້າ, ເພາະເຮົາບໍ່ຕິດພັນກັບພະຄຳຂອງພະເຈົ້າ, ເພາະເຮົາບໍ່ມີຄວາມສຳພັນກັບອົງພະວິນຍານບໍລິສຸດຂອງພະເຈົ້າ, ເຮັດໃຫ້ເຮົາເມື່ອຍລ້າ. ການທີ່ຈະຮັບກຳລັງ, ການທີ່ຈະຮັບໄຊຊະນະ, ການຊຳລະໃຫ້ແນວຄິດ ແລະ ຈິດໃຈບໍລິສຸດນັ້ນ ເມື່ອເຮົາມີຄວາມສຳພັນໃກ້ຊິດຢ່າງຖືກຕ້ອງກັບພະເຈົ້າເທົ່ານັ້ນ ແລະ ເມື່ອເຮົາມີຄວາມສຳພັນ ແລະ ມີຄວາມຫິວກະຫາຍຢູ່ໃນຖ້ອຍພະຄຳຂອງພະເຈົ້າເທົ່ານັ້ນ. ພີ່ນ້ອງທີ່ຮັກ, ພະເຢຊູເວົ້າຢ່າງຊັດເຈນຢູ່ໃນໂຢຮັນບົດທີ 15 ຂໍ້ 5. ພະເຢຊູເວົ້າຈັ່ງໃດ? ວ່າພະອົງບອກວ່າ ພະອົງເປັນເຄືອ ເຮົາເປັນກິ່ງ. ຄືກິ່ງນີ້ບໍ່ສາມາດເກີດຜົນດ້ວຍຕົວເອງໄດ້. ຖ້າກິ່ງນັ້ນອອກຈາກເຄືອນັ້ນ ຈະບໍ່ສາມາດເກີດຜົນ. ພະເຢຊູເວົ້າຢ່າງຊັດເຈນ, ຖ້າປາສະຈາກເຮົາແລ້ວ ທ່ານບໍ່ສາມາດກະທຳສິ່ງໃດໄດ້. ພີ່ນ້ອງທີ່ຮັກ, ໃນການເປັນມະນຸດ, ໃນການດຳເນີນຊີວິດຢູ່ໃນຄອບຄົວ, ໃນຊີວິດການແຕ່ງງານ, ຢູ່ໃນຊີວິດຄອບຄົວ, ໃນຄວາມສຳພັນ, ໃນການທຳມາຫາກິນ, ໃນງານຮັບໃຊ້, ໃນງານສັງຄົມ, ໃນດ້ານໃດ, ໜ້າທີ່ຮັບຜິດຊອບໃນດ້ານໃດກໍແລ້ວແຕ່, ເຮົາຕ້ອງການພະເຈົ້າ, ເຮົາຕ້ອງການພະເຈົ້າ. ມື້ນີ້ໄດ້ຟັງຢູ່ໃນເຣດິໂອ, ຢູ່ໃນເທດ, ຢູ່ໃນເຣດິໂອ, ຂັບລົດມາຈາກໂບດ, ມີອາຈານແລ້ວມີການອະທິຖານທົ່ວໂລກເນາະ, ທົ່ວອາເມລິກາ, ເຂົາວ່າ America need God. ພີ່ນ້ອງທີ່ຮັກ, ບໍ່ພຽງແຕ່ America need God, the whole world need God. ທຸກຄົນໃນໂລກນີ້ຕ້ອງການພະເຈົ້າ. ທຸກຄົນໃນໂລກນີ້ຕ້ອງການພະເຈົ້າ. ຖ້າປາສະຈາກພະເຈົ້າແລ້ວ, ເຮົາບໍ່ສາມາດດຳເນີນຕໍ່ໄປ. We can't even not move another step without God. ພີ່ນ້ອງທີ່ຮັກ, ສະນັ້ນເດີນໜູນໃຈພີ່ນ້ອງ, ເຮົາສຳຫຼວດຫົວໃຈຂອງເຮົາດູວ່າ ຊີວິດຂອງເຮົານີ້ ເຮົາເຊື່ອໃນພະເຈົ້າຫຼາຍປີ. ບາງຄົນພີ່ນ້ອງກຳລັງຟັງນີ້, ພີ່ນ້ອງເຊື່ອພະເຈົ້າມາ 20 ປີ 20 ປີ, ບາງຄົນ 30 ປີ. ພີ່ນ້ອງທີ່ຮັກ, ເຮົາກໍລອງຖາມຫົວໃຈຂອງເຮົາ, ຖາມຈິດວິນຍານຂອງເຮົາ, ຕັ້ງເຮົາເຊື່ອພະເຈົ້າມາຫຼາຍປີນີ້, ເຮົາຢືນຢູ່ໃນຈຸດໃດປັດຈຸບັນນີ້ ໃນການເດີນກັບພະເຈົ້າ? ເຮົາຖອຍຫຼັງບໍ່ ຫຼືເຮົາກຳລັງເດີນໜ້າອີກຕໍ່ໄປ? ຫຼາຍຄົນກໍໝົດແຮງແລ້ວ, ໝົດໃຈທີ່ຈະສູ້ຕໍ່ໄປແລ້ວ, ໝົດໃຈທີ່ຮັບໃຊ້ພະເຈົ້າແລ້ວ. ໄປໂບດກໍມີແຕ່ບັນຫາ, ກັບບ້ານກໍມີບັນຫາ, ໄປທີ່ທຳງານກໍມີບັນຫາ, ອອກນອກງານສັງຄົມກໍມີບັນຫາ, ໄປໃສກໍມີບັນຫາ. ອັນບັນຫານັ້ນມັນບໍ່ໄດ້ຢູ່ບ່ອນໃດ ບ່ອນອື່ນບ່ອນໃດ, ອັນບັນຫານັ້ນມັນຢູ່ທີ່ໃຈນີ້ແຫຼະ. ໃຈຂອງຕົວເອງ, ແນວຄິດຂອງຕົວເອງບໍ່ໄດ້ຮັບການປັບປຸງແກ້ໄຂດ້ວຍຖ້ອຍພະຄຳຂອງພະເຈົ້າ. ແນວຄິດຈິດໃຈຂອງເຮົານີ້ບໍ່ເປີດໃຫ້ການທຳງານຂອງພະວິນຍານບໍລິສຸດເຂົ້າໄປ. ເຮົາເປັນຄົນທີ່ເອົາໃຈຕົວເອງເກີນໄປ, ເຮົາເປັນມີຫົວໃຈທີ່ແຂງກະດ້າງເກີນໄປ, ບໍ່ໃຫ້ການທຳງານຂອງພະເຈົ້າເຂົ້າມາ. ພະເຢຊູເວົ້າຢູ່ໃນມັດທາຍ ບົດທີ 11 ຂໍ້ 29 ພະເຢຊູບອກວ່າ, ຈົ່ງເອົາແອກແບກໄວ້ ແລະ ຮຽນຮູ້ຈາກເຮົາ, ເພາະວ່າເຮົາເປັນຜູ້ໃຈອ່ອນສຸພາບ ແລະ ຖ່ອມລົງ. ຮຽນຮູ້ຈາກພະເຈົ້າ, ຮຽນຮູ້ຈາກພະເຢຊູ. ພະອົງເປັນຄົນທີ່ໃຈອ່ອນສຸພາບ ແລະ ຖ່ອມລົງ. ພະອົງເຕັມລົ້ນຄວາມຮັກ ແລະ ຄວາມເມດຕາ ສຳລັບພວກເຮົາເດ້. ຖ້າພວກເຮົາບໍ່ຮຽນຮູ້, ບໍ່ຕິດພັນ, ບໍ່ໃກ້ຊິດກັບພະອົງ, ພີ່ນ້ອງ, ຫົວໃຈຂອງເຮົາຈະເປັນຫົວໃຈທີ່ແຂງກະດ້າງ. ເຮົາຈະບໍ່ເປັນຄົນທີ່ອ່ອນສຸພາບ. ເຮົາຈະບໍ່ເປັນຄົນທີ່ຖ່ອມລົງ. ຫຼາຍຄັ້ງພີ່ນ້ອງຫຼາຍຄົນເຂົ້າໃຈຜິດ. ເມື່ອເວົ້າເຖິງຄົນທີ່ໃຈອ່ອນສຸພາບ, ຄົນສຸພາບອ່ອນຫວານ, ພີ່ນ້ອງຄິດວ່າຄົນທີ່ເວົ້າດັງໆນີ້ເປັນຄົນທີ່ບໍ່ສຸພາບອ່ອນຫວານ. ພີ່ນ້ອງຫຼາຍຄົນທີ່ເບິ່ງໃນທາງເຟສບຸກ, ພີ່ນ້ອງບໍ່ຮູ້ຊີວິດຂ້ານ້ອຍເປັນການສ່ວນໂຕນະ. ຂ້ານ້ອຍ ເວລາຂ້ານ້ອຍສອນ, ເວລາຂ້ານ້ອຍເທດ, ຂ້ານ້ອຍຈະເທດ ແລະ ສອນດັງທີ່ສຸດ. ເວລາຂ້ານ້ອຍອະທິຖານນະມັດສະການ, ຂ້ານ້ອຍຈະມີສຽງທີ່ສຸດ. ແຕ່ວ່າຫຼັງຈາກນັ້ນແລ້ວ, ການເວົ້າທາງນອກ ສຽງທຳມະດາ. ເພາະວ່າເມື່ອໄດ້ເຂົ້າມາຫາພະເຈົ້າ, ເມື່ອໄດ້ເທດ, ເມື່ອໄດ້ສອນ, ເມື່ອໄດ້ນະມັດສະການນີ້ ທຸ່ມໄປເລີຍ, ເທອອກມາເລີຍ, ເປີດໃຈ, ຊີກໃຈແກ່ພະເຈົ້າເລີຍ. ເພາະພະເຈົ້າຕ້ອງການຫົວໃຈຂອງເຮົາ, ຈະບໍ່ຫັກຫ້າມ. ຂ້ານ້ອຍມັກເວົ້າກັບພີ່ນ້ອງຢູ່ໃນຄຣິສຕະຈັກ, Don't hold back. When you worship God, don't hold back. When you come to fellowship, when you seek God presence, don't hold back. Open up your heart, worship and seek God with all your heart, with all your soul, your strength, everything that you have. You pour out your heart and worship God. ພີ່ນ້ອງທີ່ຮັກ, ຂ້ານ້ອຍຕັກເຕືອນ ແລະ ຂ້ານ້ອຍໜູນໃຈຄຣິສຕະຈັກ, ເມື່ອເຮົານະມັດສະການພະເຈົ້ານີ້ ມັນບໍ່ແມ່ນແຕ່ຈັບໆບາຍໆ, ເປີດໃຈ, ມີກຳລັງ, ມີສຽງ, ມີເຫື່ອແຮງ, ມີອະໄລທຸ່ມເທກັບພະເຈົ້າ. ເພາະມື້ອື່ນເປັນມື້ບໍ່ແນ່ນອນ. ພຸ່ງນີ້ ພາສາໄທນະ, ມື້ອື່ນເປັນວັນທີ່ບໍ່ແນ່ນອນ. ໃຜຈະຮູ້ວ່າມີຫຍັງຈະເກີດຂຶ້ນໃນຊົ່ວໂມງໜ້າ, ມື້ອື່ນ, ມື້ຮື ຫຼື ທິດໄປ, ທິດຕໍ່ໄປ. ທະຫານ, ຕຳຫຼວດຫ້າຄົນຢູ່ລັດເທັກຊັສ, ຢູ່ເມືອງດາລັສ ຖືກຍິງໂດຍບໍ່ຮູ້ສຶກໂຕ. ຢູ່ບໍ່ຢູ່ກໍຖືກຍິງຕາຍໄປເບິດ. ໃຜຈະຮູ້? ພີ່ນ້ອງທີ່ຮັກ, ສຳລັບຊີວິດຂອງພວກເຮົາເດ້, ເຮົາໝັ້ນໃຈຫຼືຍັງວ່າ ຖ້າພີ່ນ້ອງທີ່ຍັງບໍ່ຮູ້ຈັກພະເຈົ້າ ຫຼື ບໍ່ໝັ້ນໃຈໃນຄວາມລອດ, ພີ່ນ້ອງໝັ້ນໃຈບໍ່ວ່າ ຖ້າມີສິ່ງໜຶ່ງສິ່ງໃດເກີດຂຶ້ນ, ພີ່ນ້ອງຈະໝັ້ນໃຈວ່າພີ່ນ້ອງຈະໄປຢູ່ກັບພະເຈົ້າ? ໃຫ້ເຮົາສຳຫຼວດໃຈຂອງເຮົາເນາະ, ສຳຫຼວດໃຈຂອງເຮົາ. ສະນັ້ນໃນພະຄຳຂອງພະເຈົ້າ, ໃນພະຄຳຂອງພະເຈົ້າເວົ້າຢ່າງຊັດເຈນນະ, ກະສັດເດວິດ ເວົ້າຢູ່ໃນເພງສັນລະເສີນ ຢູ່ໃນພາສາອັງກິດ Psalm ເນາະ ສະດຸດີພາສາໄທນະ ບົດທີ 51 ຂໍ້ 10 ຈະອ່ານເປັນພາສາອັງກິດແລ້ວຈະແປພາສາລາວເນາະ. ພາສາອັງກິດບອກ Create in me a clean heart, O God, and renew a right spirit within me. ພະຄຳພີບອກ ກະສັດດາວິດຂໍພະເຈົ້ານະ ຂໍພະເຈົ້າສ້າງຫົວໃຈທີ່ບໍລິສຸດ ແລະໃຫ້ຈິດວິນຍານຂອງຂ້າພະອົງນີ້ເປັນຈິດວິນຍານທີ່ຖືກຕ້ອງ ໃຫ້ຫົວໃຈທີ່ບໍລິສຸດ. ພີ່ນ້ອງ, ກະສັດດາວິດ ພາສາອັງກິດວ່າ the man after God own heart ເປັນຊາຍທີ່ຕິດຕາມຫົວໃຈພະເຈົ້າ, ແຕ່ບາງຄັ້ງລາວກໍຍັງພາດ. ສະນັ້ນເມື່ອລາວພາດແລ້ວ ລາວກໍຕ້ອງມາສາລະພາບກັບພະເຈົ້າ ແລ້ວກໍບອກວ່າ Create in me a clean heart ຂໍພະເຈົ້າສ້າງຫົວໃຈຂອງລູກຂອງຂ້າພະອົງນີ້ໃຫ້ເປັນຫົວໃຈທີ່ບໍລິສຸດ. ໃນວັນນີ້ເຮົາເວົ້າເຖິງເລື່ອງຫົວໃຈ. ສິ່ງທີ່ສຳຄັນທີ່ສຸດແມ່ນເລື່ອງຫົວໃຈ, ເລື່ອງພາຍໃນ. ພີ່ນ້ອງທີ່ຮັກ, ເຮົາຈະໄປນະມັດສະການ, ເຮົາຈະໄປຄ້າຍ, ໄປແຄມ, ໄປຟື້ນຟູ, ໄປສາມັກຄີທຳ, ໄປອະທິຖານ, ໄປອັນນັ້ນເລີຍ, ຖ້າຫົວໃຈຂອງເຮົານະເປັນຫົວໃຈທີ່ບໍ່ຖືກຕ້ອງນະ, ມີແຮງຈູງໃຈທີ່ບໍ່ຖືກຕ້ອງນະ, ເຮົາຈະບໍ່ເຫັນການທຳງານຂອງພະວິນຍານ, ເຮົາຈະຂາດພະພອນ, ກໍໄປເຮີຮາໄປຕາມສັງຄົມຊື່ໆ. ຖ້າແຮງຈູງໃຈເຮົາຜິດ, ພາສາອັງກິດວ່າ motive ນະ, motivation ແຮງຈູງໃຈເຮົາຜິດ, ຖ້າເຮົາໄປເພື່ອຈຸດປະສົງແນວອື່ນ. ສະນັ້ນເລື່ອງຫົວໃຈມັນເປັນສິ່ງທີ່ສຳຄັນນະ. ສະນັ້ນພີ່ນ້ອງທີ່ຮັກ, ແລະການທີ່ເຮົາຈະຮັບການສາລະພາບ ເມື່ອເຮົາຜິດ, ຖ້າຈິດໃຈ ແລະແນວຄິດຂອງເຮົາມັນອຽງຊ້າຍອຽງຂວາ, ມັນບໍ່ແນ່ນອນ, ສາລະພາບ. ໃນພະຄຳຂອງພະເຈົ້າຢູ່ໃນ 1 ໂຍຮັນບົດທີ 1 ຂໍ້ 9 ເນາະ, ໃນພາສາອັງກິດບອກວ່າ If we confess our sin, He is faithful and just, will forgive us our sin and purify us from all unrighteousness. ຖ້າເຮົາສາລະພາບຄວາມຜິດບາບນະ, ພະເຈົ້າຊົງສັດຊື່ ແລະທ່ຽງທຳ, ຈະຍົກໂທດອະໄພບາບ ແລະຊຳລະນະ, ຊຳລະເຮົາຈາກການອະທຳທັງສິ້ນ. All unrighteousness, all ພາສາອັງກິດ, ຄວາມບາບ, ຄວາມອະທຳທັງສິ້ນ, ພະເຈົ້າຈະຊຳລະອອກໄປ. ຂໍພຽງແຕ່ເຮົາເປີດໃຈ, ພີ່ນ້ອງທີ່ຮັກ. ສະນັ້ນເລື່ອງການຊຳລະ, ສຳຫຼວດຫົວໃຈ ແລະແນວຄິດນີ້ ມັນຕ້ອງສຳຫຼວດຢູ່ທຸກມື້, ສຳຫຼວດຕະຫຼອດເດ້ພີ່ນ້ອງ. ເພາະວ່າແນວຄິດຂອງເຮົາມັນອຽງຊ້າຍອຽງຂວາ, ຫົວໃຈຂອງເຮົານີ້ມັນອຽງຊ້າຍອຽງຂວາ. ມະນຸດນີ້ນະ ມັນອຽງຊ້າຍອຽງຂວາ, ມັນບໍ່ໜັກແໜ້ນ. ພີ່ນ້ອງມີ